ຂ້າງໆບໍລິເວນທາງເດີນນີ້ກໍຈະເປັນປ້ອມປາການຂອງອົງດາໄລລາມະ. ສ່ວນໃຫຍ່ກໍຈະເປັນຄົນທິເບດມາຍ່າງອອກກຳລັງກາຍຢູ່ຂ້າງລ່າງ. ສ່ວນໃຫຍ່ກໍຈະມີເຈົ້າໜ້າທີ່ຕຳຫຼວດ ທະຫານຍາມຢູ່ທາງຂ້າງໆບໍລິເວນນີ້. ຖືວ່າເປັນປ້ອມປາການ ແລ້ວກໍເປັນພູເຂົາທີ່ໃຫຍ່ ແລ້ວກໍສູງທີ່ສຸດຢູ່ໃນເຂດດາຣຳສາລາ. ສັງເກດເບິ່ງຈະເປັນຈອມພູເຂົາທີ່ໃຫຍ່ທີ່ສູງ ແລ້ວອົງດາໄລກໍຈະພັກຢູ່ຂ້າງບົນຂ້າງເທິງ. ທີ່ເຮົາຍ່າງຢູ່ນີ້ຄືຖືວ່າເປັນເທິງພູເຂົາເນາະ, ບົນພູເຂົາທີ່ສູງທີ່ສຸດ. ຖ້າແນມໄປຂ້າງໆກໍຈະເປັນປ່າໄມ້, ປ່າໄມ້ທາງລຸ່ມ. ຂ້າງເທິງ ອົງດາໄລລາມະກໍຈະພັກຢູ່ຂ້າງເທິງ. ນີ້ຖ່າຍລົງໄປໃຫ້ເຫັນເບິ່ງຕີນເຂົາຂ້າງລ່າງ. ນີ້ກໍຈະເປັນທາງຂຶ້ນຂອງທຳມະສະພາ ກໍຄືສະຖານທີ່ອົງດາໄລລາມະພຳນັກຢູ່ຂ້າງບົນ. ຈະມີເຈົ້າໜ້າທີ່ຍາມຢູ່ໃນປະຕູ. ເປັນສັນຍະລັກຂອງປ້າຍທິເບດ, ເປັນທຸງຂອງທິເບດ, ສັນຍະລັກ. ຖືວ່າທາງຍ່າງລອບໆພູເຂົາເນາະ, ອອກກຳລັງກາຍ. ອັນນີ້ກໍຈະເປັນທຳມະສະພາ. ອັນນີ້ທາງຂຶ້ນທາງລົງຂອງສະຖານທີ່ອົງດາໄລລາມະພຳນັກ. ທາງຍ່າງອ້ອມນີ້ເປັນຈອມພູເຂົາ ແລ້ວກໍຈະມີສະລິງ. ຖ້າເດີນລອບໆບໍລິເວນເທິງພູເຂົານີ້ກໍຈະເປັນຮ້ານຄ້າ ຄ້າດ້ານທິເບດ ກໍຈະເປີດຮ້ານແຕ່ເຊົ້ານະ. ຂ້າງໆກໍຈະເປັນຕະຫຼາດ, ທາງຈະຍາວຂຶ້ນໄປທາງເທິງເລີຍ, ເປັນຕະຫຼາດຍາວຂຶ້ນ. ນີ້ປະຕູໂຂງທາງເຂົ້າວັດອົງດາໄລລາມະທຳມະສະພາ, ນີ້ທາງເຂົ້າວັດ. ສ່ວນໃຫຍ່ຄົນອິນເດຍ ຄົນທິເບດຈະເປີດຮ້ານສວາຍແດ່ຈັກໜ່ອຍ 10 ໂມງເນາະ ສ່ວນໃຫຍ່. ມື້ນີ້ກໍເປັນວັນເສົາອາທິດນຳ, ຮ້ານຄ້າກຳລັງເປີດ, ເປັນຮ້ານຄ້າ. ນີ້ກໍຈະເປັນ ເຂົ້າມາໃນແລ້ວເນາະ ຈະເປັນປະຕູເຂົ້າມາອີກຊັ້ນໜຶ່ງ. ສັນຍະລັກການຕໍ່ສູ້. ນີ້ຖືວ່າຢູ່ເທິງພູເຂົາ ຈອມພູເຂົາສູງທີ່ສຸດຂອງເມືອງດາຣຳສາລາ, ອົງດາໄລລາມະຢູ່ທີ່ນີ້. ເປັນບຸກຊັອບ. ທາງຍ່າງຂຶ້ນມາ ຖ້າເປັນວັນສຳຄັນທາງສາສະໜາ ຄົນກໍຈະເຕັມຢູ່ ລຽນຄິວກັນຍາວເລີຍ. ສັງເກດວ່າກົກໄມ້ເຂົາເຈົ້າແທບຈະບໍ່ຕັດເລີຍ. ຂ້າງໃນກໍຈະເປັນໝ່ອງກວດ